ສຳລັບຄົນລາວເຮົາເນາະ ທີ່ວ່າຈະເລີ່ມຕົ້ນລ້ຽງປາຫັ້ນນະ ຂ້ອຍຢາກແນະນຳເປັນປາດຸກເດີ. ບໍ່ໃຫ້ເອົາມາຫຼາຍເນາະ ເອົາປະມານ 200 300 ນີ້ແຫຼະ ແລ້ວກໍມາລ້ຽງໃສ່ກະສັງບົກແບບນີ້ ຢ່າງຈະເປັນວ່າ 2 ຄູນ 3 ບໍ 2 ຄູນ 2 ບໍ ເທົ່ານີ້ ເທົ່າໃດກໍໄດ້ເນາະ. ແຕ່ວ່າໃຫ້ເຮັດແບບນີ້ ນີ້ເດ້ ເຮົາລ້ຽງກົບໃສ່ຢູ່ເທິງນີ້ ແລ້ວລ້ຽງປາດຸກໃສ່ຢູ່ລຸ່ມນີ້ ແລ້ວຂາດບໍ່ໄດ້ກໍແມ່ນແໜແດງນີ້ລະ ແໜແດງນີ້ມາປ່ອຍໃສ່. ແລະ ບັດນີ້ເຈົ້າຕ້ອງເບິ່ງວ່າເຂດພື້ນທີ່ຂອງເຈົ້າຫັ້ນ ໜຶ່ງ ມີຫອຍສະດີຫຼາຍບໍ່ ມີງູງຽວຂ້ຽວກະປອມບໍ່ນັ້ນ ຫຼືວ່າມີສະຖານທີ່ທີ່ວ່າເຮົາສາມາດໄຕ້ແມງໄມ້ໄດ້ບໍ່ ຈັ່ງຊີ້ເນາະ. ຄືຂ້ອຍ ແຕ່ວ່າແລ້ວເນາະ ເດ້ ເຮືອນຂ້ອຍຢູ່ໃກ້ກັບທົ່ງນາເດ້ເນາະ. ກາງຄືນນີ້ເຮົາກໍເປີດດອກໄຟ ແລ້ວກໍໃຫ້ມັນມານີ້ເດີ. ເຮົາເກືອກົບຢູ່ເທິງນີ້ເນາະ ນີ້ເດ້. ຖ້າວ່າກົບນີ້ກິນອາຫານບໍ່ໝົດນີ້ ເຮົາສາມາດຖອກລົງໄປໃຫ້ປາຢູ່ລຸ່ມຫັ້ນກິນໄດ້. ຖ້າວ່າເຮົາລ້ຽງສະເພາະແຕ່ປາດຸກນີ້ລະ ຄືວ່ານັ້ນລະເນາະ ມັນກໍໄດ້ປະໂຫຍດແຕ່ຢ່າງດຽວ. ຖ້າເຮົາລ້ຽງກົບນີ້ນຳເດ້ ກໍໄດ້ປະໂຫຍດສອງຢ່າງໃນອັນດຽວເນາະ. ນີ້ເດີ ອັນທີ່ມັນມັກທີ່ສຸດນີ້ ຖ້າວ່າເຮືອນໃຜມີເງື່ອນໄຂເໝາະສົມນີ້ ແມງໄມ້ນີ້ລະແມ່ນວ່າມັກທີ່ສຸດ. ກົບກະມັກ ປາດຸກກະມັກ. ຫົວອາຫານນີ້ບໍ່ກິນເລີຍ ຄັນເຮົາເອົາແມງໄມ້ນີ້ຖິ້ມໃຫ້ມັນແລ້ວນະ. ອັນນີ້ນີ້ນະ ຂ້ອຍເອົາປາເຂັງມາທົດລອງ ຂ້ອຍກໍເລີຍວ່າບໍ່ທັນໄດ້ເອົາແມງໄມ້ນີ້ໃຫ້. ຂ້ອຍເນັ້ນໃຫ້ແຕ່ປາເຂັງ ເພາະວ່າປາເຂັງນີ້ກໍສຸດທີ່ມັກແມງໄມ້ ຫົວອາຫານນີ້ບໍ່ກິນເລີຍ ຄັນວ່າແມງໄມ້ໃຫ້ມັນກິນແລ້ວນະ. ຖ້າວ່າເຮົາບໍ່ມີຫອຍສະດີ ຫຼືວ່າມີງູງຽວຂ້ຽວກະປອມຫຼາຍນີ້ ເຮົາອາໄສແຕ່ວ່າລ້ຽງຄຸມຫົວອາຫານນີ້ ຂ້ອຍວ່າແນະນຳປາກິນພືດດີກວ່າ. ປາອັນກິນຊີ້ນ ປານີ້ນີ້ ເຮົາຊິໜັກຫົວອາຫານໂພດ. ຄືຢູ່ບ້ານຂ້ອຍນີ້ ເປົາໜຶ່ງ 500,000 ເດ້ ຫົວອາຫານນະ ເບີ 1 ເບີ 2 ນະ. ແລະ ເຮົາລ້ຽງກິນພາຍໃນຄອບຄົວເຮົາເນາະ ເຮົາບໍ່ໄດ້ລ້ຽງຂາຍເນາະ. ເດືອນທຳອິດເຮົາກະມີແຕ່ເນັ້ນເບີ 1 ເນາະ ຫຼັງຈາກນັ້ນເດືອນທີສອງເຮົາກໍເນັ້ນເບີ 2 ແລ້ວເຮົາກໍລ້ຽງເບີ 2 ໄປເລີຍຕະຫຼອດເລີຍ. ເຮົາຈະບໍ່ໃຊ້ເບີ 3 ເພາະວ່າເບີ 3 ມັນເປັນອາຫານທີ່ວ່າເຂົາເຈົ້າໃຫ້ກິນຕອນທີ່ວ່າຊະລໍຈຳໜ່າຍອອກຫັ້ນ. ຜູ້ທີ່ວ່າເຂົາເຈົ້າລ້ຽງເພື່ອການຄ້າຫັ້ນ ເຂົາຈຶ່ງໃຊ້ເບີ 3. ເຮົາລ້ຽງກິນພາຍໃນຄອບຄົວແລ້ວ ເຮົາຕ້ອງໃຊ້ເບີ 2 ນີ້ໄປຕະຫຼອດໆເລີຍກໍໄດ້ ເພາະວ່າບໍ່ຫຼາຍແມ່ນບໍ່? ເພາະວ່າຢ່າງລະແນວກະ 200 300 ຄືຊີ້ເນາະ. ກົບຂ້ອຍກະ 100 ປາຍ ປາດຸກຂ້ອຍກະຊິປະມານ 300 ນີ້ລະສຸດທີ່ເນາະ ແລ້ວກະປາເຂັງກະ 200 ປາຍຊີ້. ເຮົາກະລ້ຽງຢູ່ເຮືອນເຮົານີ້ເລີຍ. ຂໍ້ດີທີ່ວ່າເຮົາລ້ຽງຢູ່ກະສັງບົກອີກອັນໜຶ່ງຄືວ່າ ຢາກຍາມໃດນີ້ຍື່ນມືຈັບເອົາເລີຍ. ຄັນເຮົາລ້ຽງຢູ່ໜອງໃຫຍ່ຫັ້ນ ຫ້ວຍ ມັນກະຍາກຢູ່ເດ້ ຊິຈະເອົາໄດ້ເນາະ.